ສ່ວນວ່າບ່າວພາມີຊື້ເສົາເນາະພີ່ນ້ອງເນາະ ກະເປັນເງິນທີ່ຜູ້ໃຫຍ່ເພິ່ນໃຫ້ບ່າວພາມີ ຄ່ານ້ຳມູກນ້ຳມັນໄປຫັ້ນໄປນີ້ ເກັບຮິໂຮມໄວ້ ຊື້ເສົາຊື້ດິນ ເຮົາຊິຫາບາດດຽວມັນບໍ່ໄດ້ພີ່ນ້ອງເອີຍ ກະຕ້ອງເກັບຮິໂຮມ ຜ່ອນດິນແລ້ວເນາະພີ່ນ້ອງເນາະ ມັນກະຊິໄດ້ດິນບລັອກກະຄົບ 500 ກ້ອນ ມື້ນີ້ກະ 500 ກ້ອນພີ່ນ້ອງເນາະ ກະເປັນ 1000 ກ້ອນແລ້ວ ດິນບລັອກ ດິນເບິດເນາະພີ່ນ້ອງເນາະ. ບ່າວພາມີຢາກເຮັດເຮືອນພີ່ນ້ອງເອີຍ ແຕ່ບໍ່ຮູ້ວ່າຝັນຂອງບ່າວພາມີນີ້ຊິເປັນຈິງຫຼືບໍ່ກໍບໍ່ຮູ້ພີ່ນ້ອງເອີຍ. ຖ້າວ່າຢາກໃຫ້ມີເປັນກ້ອນເປັນຫົວນີ້ ບ່າວພາມີຫາບໍ່ໄດ້ພີ່ນ້ອງເອີຍ ຕ້ອງເກັບຮິໂຮມທີລະເລັກທີລະໜ້ອຍ ເພາະວ່າເງິນທີ່ຜູ້ໃຫຍ່ໃຫ້ ຖ້າວ່າເຮົາຊື້ແນວຢູ່ແນວກິນມັນກະຊິສູນເປົ່າພີ່ນ້ອງເອີຍ. ຄັນເຮົາຊື້ສິ່ງຂອງເຮັດເຮືອນ ເກັບທີລະເລັກທີລະໜ້ອຍ ບ່າວພາມີຄິດວ່າອີກບໍ່ດົນມັນກະຊິແລ້ວ. ບ່າວພາມີສັ່ງມາມື້ກ່ອນຫັ້ນນະ 500 ກ້ອນເນາະ ແລະສັ່ງມາມື້ນີ້ອີກ ເສົາກະໄດ້ແລ້ວເນາະ. ເສົານີ້ແມ່ນເສົາ 4 ແມັດພີ່ນ້ອງເອີຍ ເສົາ 4 ແມັດ ເສົາ 12 ຕົ້ນ. ມາພ້ອມສາຍຟ້າສາຍຝົນອີກແລ້ວພີ່ນ້ອງເອີຍເນາະ ຕົກຍິບຍັບຍິບຍັບມາແຫຼະພີ່ນ້ອງເອີຍ. ພີ້ແຫຼະເນາະ ຢູ່ດິນຈັດສັນຕາມໃຈພີ້ເດີພີ່ນ້ອງເອີຍ. ມື້ນີ້ກໍໄດ້ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ຜົມກໍຍາວແລ້ວ ຍັງບໍ່ທັນໄປຕັດຢູ່ເນາະ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ປ້າລຸງທີ່ຮັກແພງຂອງບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ໃຜເຂົ້າມາເບິ່ງຄລິບກໍຢ່າພ້າວເລື່ອນຜ່ານເດີພີ່ນ້ອງເອີຍເນາະ. ເຂົ້າມາເປັນກຳລັງໃຈໃຫ້ນ້ອງຊາຍ ຫຼືວ່າລູກຊາຍ ຫຼານຊາຍຜູ້ນີ້ແດ່ເດີເນາະ. ຂໍຝາກເປັນກຳລັງໃຈໃຫ້ບ່າວພາມີໃນອ້ອມອົກອ້ອມໃຈ ແມ່ປ້າພໍ່ລຸງ FC ສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຂໍໃຫ້ຮັກໜ້ອຍໆ ແຕ່ຮັກນານໆເດີພີ່ນ້ອງເນາະ. ໂດຍ ເອົາ ເປີດພາບມາມື້ນີ້ພີ່ນ້ອງເອີຍເນາະ ບ່າວພາມີກະນັ່ງຢູ່ທີ່ດິນຈັດສັນຕາມໃຈ ຫຼືວ່າໃກ້ທີ່ທາງຂອງບ່າວພາມີເດີພີ່ນ້ອງເອີຍ. ຕອນນີ້ກໍຮູ້ສຶກວ່າດີໃຈຫຼາຍເນາະພີ່ນ້ອງເນາະ ທີ່ວ່າບ່າວພາມີໄດ້ມີທີ່ທາງເປັນຂອງໂຕເອງແລ້ວພີ່ນ້ອງເອີຍ. ກະຍັງຢູ່ 48 ເດືອນເນາະພີ່ນ້ອງເນາະ 47 ເດືອນ ເພາະວ່າບ່າວພາມີໄດ້ຈ່າຍໄປເດືອນໜຶ່ງແລ້ວເນາະ ຍັງເດືອນຊິມານີ້ແຫຼະພີ່ນ້ອງເອີຍ ວັນທີ 30 ເນາະ ກັບຍັງບໍ່ດົນພີ່ນ້ອງເອີຍ ຍັງຊິໄດ້ຈ່າຍຄືເກົ່າເນາະ 230,000 ບາດພີ່ນ້ອງເອີຍ. ສຳລັບທີ່ທາງບ່າວພາມີຜ່ອນເນາະ ອົດທົນພະຍາຍາມ ອົດທົນສູ້ພີ່ນ້ອງເອີຍ. ຖ້າວ່າບໍ່ມີແມ່ໆ FC ເນາະ ເອື້ອຍອ້າຍ ແມ່ຮັກພໍ່ຮັກໃຫ້ກຳລັງໃຈ ບ່າວພາມີກໍຄືຊິບໍ່ມີໃຜພີ່ນ້ອງເອີຍ ເພາະວ່າເຮົາບໍ່ມີໃຜເດ້ຊະ. ເອົາ FC ເອົາພີ່ເອົານ້ອງເນາະ ເອົາເອື້ອຍອ້າຍເບິ່ງເປັນກຳລັງໃຈ ແລະກະກຳລັງໃຈຫຼັກໆກໍຄືແມ່ເຖົ້າ ແລະກະນ້ອງພີ່ນ້ອງເອີຍ ຢູ່ເຮືອນຢູ່ຊານເນາະ ກະພໍໄດ້ມີກຳລັງໃຈຈາກຄົນທີ່ຮັກແພງບ່າວພາມີພີ່ນ້ອງເອີຍ ເພື່ອສູ້ຕໍ່ໄປພີ່ນ້ອງເນາະ. ເອົາ ຖືວ່າຈັ່ງໃດກໍຝາກກຳລັງໃຈບ່າວພາມີ ແບບໃດກໍຄືເບິ່ງຄລິບໃຫ້ເດີພີ່ນ້ອງເດີເນາະ ແລ້ວກໍບໍ່ຂ້າມໂຄສະນາ. ຊ່ວງນີ້ກໍອົດອອມມັດທະຍັດພີ່ນ້ອງເອີຍ ຢາກກິນຫຍັງຊື້ຫຍັງ ຫຼືວ່າໄປໃສກໍຕ້ອງຄິດເຫັນເນາະ ເພາະວ່າເຮົາຍັງມີແນວທີ່ຕ້ອງຈ່າຍພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ. ໂດຍ ເອົາ ພີ່ນ້ອງເອີຍ ບ່າວພາມີມາມື້ນີ້ກໍມາດິນໃໝ່ກັບແມ່ເຖົ້າຄຳເນາະ ດິນໃໝ່ບ່າວພາມີຫັ້ນແຫຼະ. ເຊິ່ງວ່າມື້ກ່ອນຫັ້ນບ່າວພາມີໄດ້ມາເສຍຫຍ້າເນາະ ກໍຮ່ວມແຮງຮ່ວມໃຈ ກໍຂອບບຸນຂອບຄຸນຫຼາຍເດີແມ່ເອີຍ ທາງແມ່ບຸນທະວີພີ່ນ້ອງເອີຍ ທີ່ຮັກແພງບ່າວພາມີ ທີ່ວ່າບໍ່ປະບໍ່ຖິ້ມລູກຊາຍຜູ້ນີ້ເນາະ ຮັກແພງຕັ້ງແຕ່ເຮັດເຮືອນໃຫ້ແຕ່ກ່ອນ ຊື້ດິນໃຫ້ ຈົນຮອດປັດຈຸບັນນີ້ ລູກໄດ້ເປັນຢູທູບເບີ ກະແມ່ກໍຍັງໄດ້ຊົດຊ່ອຍລູກເຂົ້າມາຮອດມື້ນີ້ ກໍຂອບບຸນຂອບຄຸນຫຼາຍໆເດີແມ່ເອີຍ ທີ່ວ່າເຈົ້າບໍ່ຖິ້ມບໍ່ປະເຮົາ ທີ່ຮັກແພງເຮົາເນາະ. ແລ້ວກໍຂອບບຸນຂອບຄຸນແມ່ຫຼາຍໆເດີແມ່ເອີຍ ເພິ່ນບໍ່ປະສົງອອກຊື່ອອກນາມ ແມ່ໃຈດີຢູ່ຕ່າງປະເທດພີ່ນ້ອງເອີຍ ແມ່ຮັກບ່າວພາມີເນາະ ເພິ່ນບໍ່ໃຫ້ອອກຊື່ອອກນາມ. ແລະກໍຂອບບຸນຂອບຄຸນທາງພໍ່ວົງກັບແມ່ແລ່ນເນາະ ແລະກໍຂອບບຸນຂອບຄຸນແມ່ລັດແມ່ເຮືອງເດີເນາະ ແລະກໍຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດ ແມ່ຮັກພໍ່ຮັກ ທີ່ວ່າບ່າວພາມີເລີ່ມບຸກເບີກແລກໆ ກັບພໍ່ກັບແມ່ໃຫ້ລູກເປັນສະພານບຸນໃຫ້ ຮອດມື້ນີ້ເນາະ ທີ່ເບິ່ງແຍງລູກຊາຍຜູ້ນີ້ມາຕະຫຼອດ ແລະກະທີ່ວ່າໄວ້ວາງໃຈເນາະ ພີ່ນ້ອງເນາະ. ບ່າວພາມີກໍຂອບບຸນຂອບຄຸນ ຂໍໃຫ້ທຸກທ່ານຢູ່ດີມີແຮງເດີ ພໍ່ກັບແມ່ເອີຍ ທີ່ເຊື່ອໝັ້ນລູກຊາຍເນາະ ແລະກະໃຫ້ລູກເປັນສະພານບຸນໃຫ້ມາໂດຍຕະຫຼອດເນາະ. ລູກກໍສັນຍາກັບ FC ທຸກທ່ານ ພີ່ນ້ອງເອີຍ ວ່າຊິສູ້ ແລະກະຊິເຮັດໜ້າທີ່ນີ້ໃຫ້ດີທີ່ສຸດເນາະ. ຂອບບຸນຂອບຄຸນທີ່ບ່າວພາມີບໍ່ລືມຄຳແມ່ແກ້ວ ພີເພັດ ດີກຸນເນາະ ພີ່ນ້ອງເນາະ ແມ່ຮັກອີກທ່ານໜຶ່ງທີ່ເພິ່ນເຄີຍຊື້ໄມ້ແປ້ນໃຫ້ບ່າວພາມີເຮັດເຮືອນ. ຄຳນີ້ມັນຢູ່ໃນໃຈບ່າວພາມີມາຕະຫຼອດ ພີ່ນ້ອງເອີຍ. ແມ່ເພິ່ນເຄີຍບອກບ່າວພາມີຕັ້ງແຕ່ເລີ່ມເຮັດຢູທູບເນາະ ເພິ່ນວ່າ ຊື້ກິນບໍ່ໝົດ ຄົດກິນບໍ່ນານ ພີ່ນ້ອງເອີຍ. ເຖິງວ່າຈະມີເງິນຫຼາຍສ່ຳໃດ ຜູ້ໃຫຍ່ຝາກມາໃຫ້ ຖ້າວ່າບໍ່ແມ່ນເງິນເຮົາ ເພິ່ນໃຫ້ເຮົາໄປຊ່ອຍຜູ້ອື່ນ ເຮົາກໍໄດ້ເອົາໄປຊ່ອຍ ພີ່ນ້ອງເອີຍ. ຖ້າວ່າຈຳນວນທີ່ເພິ່ນໃຫ້ເຮົາ ເຮົາກໍເອົາ ເຮົາບໍ່ສາມາດບິແບ່ງເອົາຈາກເງິນຜູ້ໃຫຍ່ ແລະ ເຮົາກໍບໍ່ເຄີຍທີ່ຈະໄປຮັກເອົາສິ່ງຂອງທີ່ຜູ້ໃຫຍ່ເພິ່ນບໍ່ໄດ້ໃຫ້ເຮົາ ພີ່ນ້ອງເນາະ. ບ່າວພາມີເຊື່ອວ່າເຮົາເຮັດດີທຳດີ ພີ່ນ້ອງເອີຍ ຊິມີແຕ່ຜູ້ຮັກຜູ້ແພງ. ບ່າວພາມີກໍຂໍສັນຍາກັບ FC ເນາະ ພີ່ນ້ອງເນາະ ບ່າວພາມີຊິບໍ່ເຮັດໃນສິ່ງທີ່ມັນບໍ່ດີບໍ່ຄວນ ພີ່ນ້ອງເອີຍ. ໂດຍ ບ່າວພາມີຈຳຄຳແມ່ບອກມາຕະຫຼອດ ພີ່ນ້ອງເອີຍ ຈົນຮອດມື້ນີ້ ແລ້ວກໍບອກນ້ອງໆວ່າ ອັນໃດທີ່ເພິ່ນບໍ່ໃຫ້ເຮົາກໍຄືບໍ່ເອົາ ພີ່ນ້ອງເນາະ ອັນໃດທີ່ເພິ່ນໃຫ້ເຮົາ ເຮົາກໍນົບມືເນາະ ພີ່ນ້ອງເນາະ. ໂດຍ ແລະ ພີ່ນ້ອງເອີຍ ຫຼາຍທ່ານຖາມບ່າວພາມີເຂົ້າມາ ພີ່ນ້ອງເອີຍ ເລື່ອງດິນທີ່ບ່າວພາມີຊື້ຜ່ອນ ແລ້ວກະບ່າວພາມີຊື້ເສົາເນາະ ພີ່ນ້ອງເນາະ ເພາະວ່າເຮັດຄລິບມື້ນັ້ນມັນກະບໍ່ລະອຽດປານໃດ ພີ່ນ້ອງເອີຍ. ດິນທີ່ບ່າວພາມີຜ່ອນກໍຍັງດົນຢູ່ ພີ່ນ້ອງເອີຍ ເພື່ອຊິຜ່ອນແລ້ວ. ສ່ວນວ່າບ່າວພາມີຊື້ເສົາເນາະ ພີ່ນ້ອງເນາະ ກະເປັນເງິນທີ່ຜູ້ໃຫຍ່ເພິ່ນໃຫ້ບ່າວພາມີຄ່ານ້ຳມູກນ້ຳມັນໄປຫັ້ນໄປນີ້ ພີ່ນ້ອງເອີຍ ເທື່ອລະ 100 ເທື່ອລະ 50 60 ດອນ ບ່າວພາມີກໍເກັບຮິໂຮມໄວ້ ຊື້ເສົາ ຊື້ດິນບລັອກ ພີ່ນ້ອງເອີຍ. ບ່າວພາມີກະ ຄັນເຮົາຊິຫາບາດດຽວມັນບໍ່ໄດ້ ພີ່ນ້ອງເອີຍ ກໍຕ້ອງເກັບຮິໂຮມ ເພື່ອເຮົາຜ່ອນດິນແລ້ວເນາະ ພີ່ນ້ອງເນາະ ມັນກະຊິໄດ້ດິນບລັອກກະຄົບຈຳນວນ ພີ່ນ້ອງເອີຍ. ມື້ນີ້ບ່າວພາມີກໍສັ່ງມາອີກ 1000 ກ້ອນເນາະ ຈັ່ງໃດກະບ່າວພາມີກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ຮັກບ່າວພາມີທີ່ເພິ່ນບໍ່ປະສົງອອກຊື່ອອກນາມ ແລ້ວກໍໄປຕື່ມໃສ່ເງິນຂອງພໍ່ວົງກັບແມ່ແລ່ນໃຫ້ບ່າວພາມີມື້ນັ້ນ ຄ່ານ້ຳມູກນ້ຳມັນ 100 ພີ່ນ້ອງເອີຍ ກໍຂອບບຸນຂອບຄຸນຫຼາຍໆເນາະ ພໍໄດ້ດິນບລັອກອີກ 1000 ກ້ອນ ພີ່ນ້ອງເອີຍ. ມື້ນັ້ນນະ 500 ກ້ອນ ມື້ນີ້ກໍ 500 ກ້ອນ ພີ່ນ້ອງເນາະ ກໍເປັນ 1000 ກ້ອນແລ້ວ ດິນບລັອກຕອນນີ້ເນາະ. ໂດຍ ກະບ່າວພາມີຫັ້ນ ພີ່ນ້ອງເອີຍ ຄວາມຫວັງບ່າວພາມີຕອນນີ້ ຖ້າບ່າວພາມີຜ່ອນດິນເບິດເນາະ ພີ່ນ້ອງເນາະ ບ່າວພາມີຢາກເຮັດເຮືອນ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຝັນຂອງບ່າວພາມີນີ້ຊິເປັນຈິງຫຼືບໍ່ກໍບໍ່ຮູ້ ພີ່ນ້ອງເອີຍ. ຄວາມຝັນ ເຮົາອາຍຸ 24 25 ປີແລ້ວ ພີ່ນ້ອງເອີຍ ບ່າວພາມີຢາກມີອີ່ຫຍັງທີ່ວ່າເປັນຂອງເຮົາຫັ້ນນະ ພີ່ນ້ອງ ເປັນຂອງເຮົາເອງ. ແລະ ພີ່ນ້ອງຖາມມາຫຼາຍວ່າ ໂຕນັ້ນບໍ່ແມ່ນບໍ່ຂອງບ່າວພາມີ ຄືເຮືອນຢູ່ປັດຈຸບັນນີ້ ພີ່ນ້ອງເອີຍ. ອະນາຄົດນັ້ນ ບ່າວພາມີນັ້ນມີນ້ອງເນາະ ຄືນ້ອງລາຕີ ແລ້ວກະນ້ອງເຂີຍ ພີ່ນ້ອງເອີຍ ເອົາໄວ້ເປັນເຮືອນມູນເນາະ ພີ່ນ້ອງເນາະ ເຮືອນກົກເຮືອນເຄົ້າ ຫຼືວ່າຖ້າວ່ານ້ອງເພິ່ນຍັງຄິດຫາ ຄິດບໍ່ໄດ້ຫັ້ນນະ ພີ່ນ້ອງ ຍັງບໍ່ທັນມີ ກໍໃຫ້ນ້ອງເພິ່ນຢູ່ ພີ່ນ້ອງເອີຍ ເພາະວ່າເຮົາກະຍັງແມ່ຕູ້ເນາະ ແມ່ຕູ້ກໍຕ້ອງເບິ່ງນຳກັນ ເບິ່ງແມ່ເຖົ້າ ໃຜຊິຢູ່ກໍຢູ່ ຄືເຮືອນນັ້ນ ຖ້າວ່າເຮືອນຫຼັງນີ້ກໍບໍ່ແມ່ນມັນຊິແລ້ວງ່າຍ ພີ່ນ້ອງເອີຍ ຖ້າວ່າຢາກໃຫ້ມີເປັນກ້ອນເປັນຫົວນີ້ ບ່າວພາມີຫາບໍ່ໄດ້ ພີ່ນ້ອງເອີຍ ຕ້ອງເກັບຮິໂຮມທີລະເລັກທີລະໜ້ອຍ ເພາະວ່າເງິນທີ່ຜູ້ໃຫຍ່ໃຫ້ ຖ້າວ່າເຮົາຊື້ແນວຢູ່ແນວກິນ ມັນກະຊິສູນເປົ່າ ພີ່ນ້ອງເອີຍ ຄັນເຮົາຊື້ສິ່ງຂອງເຮັດເຮືອນ ເກັບທີລະເລັກທີລະໜ້ອຍ ບ່າວພາມີຄິດວ່າອີກບໍ່ດົນມັນກະຊິແລ້ວ ພີ່ນ້ອງເອີຍເນາະ. ບ່າວພາມີຢາກມີເປັນຂອງໂຕເອງ ກັບຢູ່ພີ້ມັນສະດວກສະບາຍເລື່ອງນ້ຳ ພີ່ນ້ອງເອີຍ ຢູ່ເຮືອນນະ ນ້ຳກະບໍ່ມີໄດ້ຊື້ ແລ້ວມັນກໍໄກແດ່ ໄວຟາຍກໍເຂົ້າບໍ່ໄດ້ ບັດນີ້ຫາ ຢູ່ພີ້ຫັ້ນເຂົ້າໄວຟາຍກໍໄດ້ພີ່ນ້ອງເອີຍ. ບ່າວພາມີກໍເວົ້າກັບແມ່ເນາະ ຜູ້ເພິ່ນຊ່ອຍແຕ່ກ່ອນ ຄືແມ່ບຸນທະວີຫັ້ນແຫຼະພີ່ນ້ອງເອີຍ ເພິ່ນກໍເຫັນດີທີ່ບ່າວພາມີຊິມີເຮືອນຢູ່ພີ້ເນາະ ຫຼືວ່າຊື້ເສົາຊື້ຫຍັງ ກະແມ່ໃຈດີແຫຼະພີ່ນ້ອງເອີຍ ເພິ່ນຊ່ອຍ. ແມ່ທີ່ວ່າເພິ່ນຢູ່ຕ່າງປະເທດແຫຼະເນາະ ເພິ່ນບໍ່ປະສົງອອກຊື່ອອກນາມ ໄດ້ຊື້ເສົາ ຫຼືວ່າເພິ່ນກໍໃຫ້ຄ່ານ້ຳມູກນ້ຳມັນຫັ້ນແຫຼະ ແຕ່ບ່າວພາມີກໍຕັດສິນໃຈຢາກໄດ້ເຮືອນພີ່ນ້ອງເອີຍ ຊື້ໄປທີລະເລັກທີລະໜ້ອຍເນາະ. ມື້ນີ້ກໍບ່າວພາມີຊິມາເບິ່ງພີ່ນ້ອງເອີຍ ຫາມື້ງາມຍາມດີ ຊິຕັ້ງຈັກເສົາໄວ້ກ່ອນ ເພາະວ່າຕອນນີ້ກໍເດືອນ 12 ແລ້ວພີ່ນ້ອງເອີຍ ເຮັດໄປຫັ້ນແຫຼະເນາະ. ບ່າວພາມີກໍດີໃຈຫຼາຍໆ ພີ່ນ້ອງເອີຍ ເຖິງວ່າເຮົາຈະບໍ່ໄດ້ມີເງິນຫຼາຍຄືໝູ່ເນາະ ແຕ່ເຮົາກໍເກັບຮິໂຮມໄວ້ ເພື່ອອະນາຄົດຂ້າງໜ້າເຮົາຍັງສ່ອງບໍ່ເຫັນພີ່ນ້ອງເອີຍ. ແມ່ຕູ້ບ່າວພາມີເພິ່ນກໍເວົ້າວ່າ ຢາກໃຫ້ເຮົານີ້ມີບ່ອນຢູ່ບ່ອນອາໄສຄືບ່າວພາມີພີ່ນ້ອງເນາະ ເພາະວ່າຄັ້ງໜຶ່ງເພິ່ນວ່າໃນຊີວິດພີ່ນ້ອງເອີຍ ແມ່ເຖົ້າກໍຢາກຢູ່ທີ່ວ່າເຮືອນຂອງບ່າວພາມີ ເພິ່ນເວົ້າເນາະ ແມ່ຕູ້ ຄຳນີ້ແຫຼະພີ່ນ້ອງເອີຍ ແມ່ເຖົ້າເວົ້າຫັ້ນນະເນາະ ບ່າວພາມີກໍຮູ້ສຶກວ່າເຮົາຕ້ອງເຮັດໃຫ້ແມ່ເຖົ້າເຫັນເນາະ ຜົນສຳເລັດຂອງເຮົາ ເຖິງມັນຈະຊ້າແດ່ ແຕ່ເຮົາກໍຊິພະຍາຍາມອົດທົນພີ່ນ້ອງເອີຍເນາະ. ໄປ ບ່າວພາມີຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງດິນບລັອກເພິ່ນມາສົ່ງໃຫ້ກິນນີ້ພີ່ນ້ອງເອີຍ. ນີ້ແຫຼະເນາະ ດິນຈັດສັນທີ່ບ່າວພາມີ ດິນໃໝ່ ຫາກຍັງບໍ່ທັນຈູດພີ່ນ້ອງເອີຍ ເພາະວ່າມັນຍັງບໍ່ທັນແຫ້ງເນາະ. ຈັ່ງໃດກໍຝາກແມ່ໆ FC ເນາະ ເອື້ອຍອ້າຍໃຫ້ກຳລັງໃຈບ່າວພາມີແດ່ເດີພີ່ນ້ອງເອີຍ. ແມ່ເຖົ້າຄຳເພິ່ນກໍມາຊ່ອຍບ່າວພາມີຕັ້ງແຕ່ມື້ຫຼົກຫຍ້າພຸ້ນແຫຼະພີ່ນ້ອງເອີຍ. ດິນກໍ 25 ຄູນ 20 20 ຄູນ 25 ພີ່ນ້ອງເອີຍ. ມັນຖືກເທົ່າໃດ ເພິ່ນໄລ່ມື້ນັ້ນ ສັ່ງມາກິນນີ້ອີກ 500 ກ້ອນເນາະ ພໍດີເປັນ 1000 ກ້ອນແລ້ວພີ່ນ້ອງເອີຍ. ມັນຍັງບໍ່ແຫ້ງບໍ່ແມ່ເຖົ້າ? ຝົນຕົກນະຍັງບໍ່ແຫ້ງດອກແມ່ເຖົ້າເອີຍ. ພໍດີແລ້ວເຮົາຈູດແລ້ວເຮັດປຸຍເລີຍເນາະແມ່ເຖົ້າເນາະ. ໂດຍ ສະບາຍດີແມ່ຕູ້. ໂດຍ ຄຽດບໍ່? ຈັກໜ່ອຍເຮົາເມືອນຳກັນເນາະແມ່ເຖົ້າເນາະ. ໂດຍ ເຮົາຍ່າງໄປເບິ່ງດິນບລັອກເຮົາກ່ອນ. ເຈົ້າບໍ່ໄດ້ມີບໍ່ກາໄຟນຳເຈົ້າ? ນີ້ແຫຼະພີ່ນ້ອງເອີຍ ບ່າວພາມີສັ່ງມາມື້ກ່ອນຫັ້ນນະ 500 ກ້ອນເນາະ ແລະສັ່ງມາມື້ນີ້ອີກ ຫາກຄືຊິຍັງບໍ່ພໍພີ່ນ້ອງເອີຍ. ພໍດີເປັນ ຕອນນີ້ກໍໄດ້ 1000 ກ້ອນແຫຼະ ຫາກໂຕເພິ່ນເອົາມາໃໝ່ຍັງບໍ່ຮອດດອກພີ່ນ້ອງເອີຍ. ເພາະວ່າມັນເປັນເຮືອນຫຼັງໜຶ່ງ ດິນບລັອກກໍຊິປະມານ 1000 ປາຍພຸ້ນແຫຼະເນາະພີ່ນ້ອງເນາະ 1700 1800 ກ້ອນພຸ້ນແຫຼະ. ຂອງແມ່ເຖົ້າຄຳກໍຍັງ 2000 ເພາະວ່າບ່າວພາມີຫັ້ນຊິເຮັດຫ້ອງນອນນະຫ້ອງໜຶ່ງພີ່ນ້ອງເອີຍ ຂັ້ນເອົາກ່ອນ ເພາະວ່າເຮົາຍັງບໍ່ມີງົບເດ້ຊະ. ເສົາກໍໄດ້ແລ້ວເນາະ ເສົານີ້ແມ່ນເສົາ 4 ແມັດພີ່ນ້ອງເອີຍ ເສົາ 4 ແມັດ ເສົາ 12 ຕົ້ນ ຍາວແມ່ນ 4 ແມັດເນາະ. ເຫຼັກເພິ່ນກໍໃຫ້ເຫຼັກໃຫຍ່ຢູ່ໄດ໋ພີ່ນ້ອງເອີຍ ຊຸດນີ້ເນາະ ເຫຼັກໃຫຍ່ຢູ່. ນີ້ ເພິ່ນໃສ່ເຫຼັກໃຫຍ່ໃຫ້ ເສົາໜຶ່ງນີ້ເພິ່ນໃສ່ສີ່ເສັ້ນເຫຼັກ ອາດຈະເປັນເຫຼັກ 10 ພີ່ນ້ອງເອີຍ ເຫຼັກ 10 ໃຫຍ່ເນາະ. ແລະ ດິນບ່າວພາມີຢູ່ກາງໝູ່ເລີຍພີ່ນ້ອງເອີຍ ໃກ້ກັນກັບຂອງແມ່ເຖົ້າຄຳ. ດິນນີ້ແມ່ນສີ່ຫຼ່ຽມເນາະພີ່ນ້ອງເນາະ ພຸ້ນແຫຼະ ສຸດພຸ້ນເລີຍພຸ້ນ ສຸດພຸ້ນແຫຼະ ທາງໜ້າບ່ອນແມ່ຕູ້ຄຳພຸ້ນ. ຄັນປຸກເຮືອນນະ ບ່າວພາມີມີນ້ຳມີໃນພີ່ນ້ອງ ອີກປະມານອາທິດໜ້ານີ້ ໄຟເພິ່ນຊິໄດ້ແລ່ນໄຟເຂົ້າເນາະ. ຫັ້ນຢາກໄດ້ນ້ຳແດ່ ນ້ຳບ່າວພາມີຫັ້ນຊິເຈາະທາງໜ້າພຸ້ນແຫຼະພີ່ນ້ອງເອີຍ ເຈາະໜ້າເຮືອນຂ້າງໃດກໍໄດ້ ເພາະວ່າເຮືອນນີ້ບ່າວພາມີຊິປຸກເຊິ່ງນັ້ນພີ່ນ້ອງເອີຍ ຕັ້ງເສົາຂຶ້ນ ຕັ້ງເສົາໄວ້ ເພື່ອວ່າເຮົາມີເນາະ ບໍ່ຮູ້ວ່າປີໃດພີ່ນ້ອງເອີຍ ມັນຈັ່ງຊິແລ້ວ ກໍເຮັດໄປເນາະ ແມ່ເຖົ້າຄຳເນາະ. ເພາະວ່າຄັນເຮົາຕັ້ງເສົາໄວ້ແລ້ວ ມື້ງາມຍາມດີແລ້ວ ເຮົາເຮັດຍາມໃດກໍໄດ້. ເພາະວ່າຊ່າງນະ ທັງຕັ້ງເສົາ ກໍ່ແອວ ເທຄານ ແມ່ເຖົ້າຄຳເອີຍ ເພິ່ນເວົ້າວ່າ 25,000 ພີ່ນ້ອງເອີຍ. ຖາມຊ່າງຫາ ຕັ້ງເສົາເທຄານ 25,000 ຄັນວ່າຕັ້ງເສົາຊື່ໆຫັ້ນ 12,000 ວ່າ 12 ຕົ້ນ ເພາະວ່າເສົາ 12 ເສົາ ຫົວຊ່າງກໍບໍ່ຄືກັນພີ່ນ້ອງເອີຍ. ຕັ້ງເສົາ ກໍ່ແອວ ເທຄານນັ້ນ ຖ້າຕີເປັນເງິນກີບນະ 17 ລ້ານ ເພິ່ນວ່າ ກໍແພງຢູ່ເດ້ເນາະແມ່ເຖົ້າເນາະ. ທາງເຂົ້ານະ ທີ່ວ່າທາງນີ້ພີ່ນ້ອງເອີຍ ທາງເຂົ້າທາງນີ້ ເພາະມັນໃກ້ທາງແດ່ ນີ້ທາງເຂົ້າມາ. ດີໃຈນຳເຮົາຢູ່ບໍ່ແມ່ເຖົ້າ? ບອກເລກເຮົາ ນຶກວ່າເຈົ້າກໍບໍ່ໄດ້ຝັນບໍ? ບໍ່ ບໍ່ມີຝັນ. ອີ່ດອຍຊິຝັນ ຝັນກໍມີຝັນ. ໂອ້ ນ້ອງກໍມີຝັນ. ນອນກໍບໍ່ຝັນຊ້ຳບໍ່ແມ່ເຖົ້າ? ນອນກໍມີຝັນຊ້ຳ. ມາຢູ່ໃກ້ກັນນີ້ ຈັກຍາມໃດແລ້ວເຮົາຊິໄດ້ມາຢູ່ນຳເຈົ້າແມ່ເຖົ້າເອີຍ? ໂອ້ຍ ບໍ່ໄກດອກວ່າ ບໍ່ກາຍ 2 ເດືອນ. ໂອ້ ເວົ້າບໍ່ກາຍ 2 ເດືອນວ່າແມ່ເຖົ້າ. ເປັນປີ 2 ປີພຸ້ນແຫຼະແມ່ເຖົ້າເອີຍ. ແມ່ເຖົ້າບໍ່ມີໝູ່. ບໍ່ ພໍມີກວດນີ້ໄວ້ກ່ອນພີ່ນ້ອງເອີຍ. ກວດອັນນີ້ໄວ້ ເອົາໄວ້ຈູດເນາະ. ບໍ່ຕົກກໍໄຄແນ່ຝົນນີ້ພີ່ນ້ອງເອີຍ. ຄັນຝົນຕົກນີ້ເຮົາຈູດບໍ່ໄດ້ດອກແມ່ເຖົ້າເອີຍ. ມາ ເອົາພາມີໄປອັນນັ້ນກ່ອນພີ່ນ້ອງເອີຍ. ໃສຄາດຢູ່ໃສແມ່ເຖົ້າ? ຄາດກໍແຂ້ວຫັກເບິດແຫຼະເນາະ. ຫາກໍໄດ້ດິນບລັອກ 1,000 ກ້ອນແມ່ເຖົ້າເອີຍ 1,000 ກ້ອນ. ເພາະວ່າອັນ 2,000 ກ້ອນນະ ມັນຕົກຢູ່ 9 ລ້ານເດ້ 9 ລ້ານປາຍ. ເອົາມາເອົາກັບໃຜບໍ? ໃຫ້ມັນແຫ້ງກ່ອນພີ່ນ້ອງເອີຍ ຈັ່ງມາຈູດນີ້ ມັນຍັງແຫ້ງບໍ່ຄັກຊ້ຳ. ມາປີ້ນໄວ້ ມີນ້ຳພີ່ນ້ອງເອີຍ. ເຮົາເຮັດຮົ້ວກະ ອັນທາງນີ້ນະ ເພິ່ນມີແລ້ວຮົ້ວເພິ່ນນະ ຫາກເຈົ້າຂອງທີ່ເພິ່ນນະໃຫ້ບ່າວພາມີນະ 30 ຫຼັກເນາະ. ຫາກວ່າຍັງບໍ່ມີເວລາແກ່ເອົາ ບາງທີມື້ອື່ນຊິໄປແກ່ເອົາພີ່ນ້ອງເອີຍ. ຄັນວ່າເຮົາອ້ອມຕາໜ່າງນີ້ ເຮົາຊິໄດ້ອ້ອມແຕ່ທາງຂ້າງນີ້ເນາະ ແລ້ວກໍທາງໜ້າ ເພາະວ່າສອງຂ້າງນີ້ເພິ່ນອ້ອມແລ້ວນະ. ແມ່ຕູ້ບ່າວພາມີກໍຢາກມາຢູ່ເດ້ພີ່ນ້ອງເອີຍ ດິນໃໝ່ນີ້ ຫາກບໍ່ມີຄົນເຝົ້າເຮືອນ ເຮືອນໃກ້ປ່າ ແລ້ວກໍບໍ່ກ້າປະພີ່ນ້ອງເອີຍ. ຂໍໃຫ້ຝັນບ່າວພາມີເປັນຈິງພີ່ນ້ອງເອີຍ. ບ່າວພາມີບໍ່ຂໍຫຍັງຫຼາຍ ຂໍແຕ່ເບິ່ງຄລິບໃຫ້. ຊ່ວງນີ້ກໍຍາກແລ້ວພີ່ນ້ອງເອີຍ ວິວມັນກໍບໍ່ດີຄືແຕ່ກ່ອນ ບືນຫຼັກໝື່ນວິວກໍທັງຍາກເລີຍ. ຄລິບໜຶ່ງກໍ 4-5 ດອນ 3 ດອນ ບາດນີ້ເຮົາລົງມື້ໜຶ່ງສອງສາມຄລິບ ກໍຍັງບໍ່ໄດ້ຮອດ 10 ພີ່ນ້ອງເອີຍ. ກໍພະຍາຍາມອົດທົນຢູ່. ບືນນີ້ແຫຼະພີ່ນ້ອງເອີຍ. ໃກ້ກັນຢູ່ກັບຂອງແມ່ບິງ ບໍ່ໄກກັນປານໃດ. ເອົາຊິກອງໄວ້. ຖ້າເຮົາບໍ່ຕ້ອມໄວ້ແບບຊີ້ຫັ້ນ ມັນອັນນັ້ນ. ມັນຊິບໍ່ອັນນັ້ນພີ່ນ້ອງເອີຍ ເຮົາຈູດກໍໄດ້ ມັນແຫ້ງຢູ່ອັນນີ້ ຝົນຕົກຮຳ. ມາເບິ່ງເພິ່ນມາສົ່ງດິນບລັອກພີ່ນ້ອງເອີຍ ພໍດີຕື່ມກັນກັບເງິນແມ່ອັນໃຈດີເພິ່ນແຕ່ກ່ອນຫັ້ນ ກັບເງິນພໍ່ວົງກັບແມ່ແລ່ນ ເພິ່ນຊ່ອຍບ່າວພາມີຄ່ານ້ຳມັນຕອນນັ້ນ ແລ້ວກະສົມທົບກັນ. ຫວັງວ່າພີ່ນ້ອງກໍຄືຊິດີໃຈນຳບ່າວພາມີເນາະພີ່ນ້ອງເນາະ ທີ່ບ່າວພາມີມີທີ່ທາງເປັນຂອງຕົວເອງ. ຊື້ດິນນີ້ເຮົາບໍ່ຫຼຸບໄດ໋ພີ່ນ້ອງເອີຍ ຄັນຊື້ກິນນີ້ມັນເບິດເນາະ ເຖິງວ່າມັນກໍກຳໄລເພິ່ນວ່າ ແຕ່ເຮົາກໍເອົາເຮັດໄປ. ມັນແຫ້ງແດ່ແລ້ວໄດ໋ນີ້ ຄັນຊື້ສົດມີແຕ່ແສນປາຍພີ່ນ້ອງເອີຍ ດິນບ່າວພາມີນີ້ 174,000 ບາດ. ມັນມາໜັກທີ່ເຮົາຜ່ອນນີ້ແຫຼະນີ້ ເພິ່ນກໍຕ້ອງກິນກຳໄລແດ່ແຫຼະເນາະ ເພິ່ນກໍ ແມ່ຕູ້ໄປເອົາອັນກັບໄຟ ແລ້ວແມ່ເຖົ້າຄຳແຮ່ງຢາກໃຫ້ມາຢູ່ພີ່ນ້ອງ ຢ່າປະຢ່າຖິ້ມແມ່ຕູ້ໄດ໋ເພິ່ນວ່າ. ເຮົາມີ ໂອ້ ໃຜຊິປະຖິ້ມເນາະ ຕໍ່ໄປກໍຍັງຊິມາຢູ່ນຳກັນຢູ່ ຈັກໃຜຊິເບິ່ງໃຜແລ້ວອະ. ເຮົາບໍ່ຮູ້ດອກພີ່ນ້ອງເອີຍ ອະນາຄົດເຮົາຊິເປັນແນວໃດ ເຮົາກໍເຮັດໃຫ້ມັນດີທີ່ສຸດ. ຈັກຊິແຫ້ງຫຼືບໍ່. ດິນອັນນີ້ຫັ້ນກ້ອນໜຶ່ງນະ 4,500 ກີບ ພີ່ນ້ອງເອີຍ ດິນບລັອກນີ້. ບໍ່ເຮັດກອງໃຫຍ່ ຢ້ານມັນບໍ່ອັນນະ. ຫາກຳລັງອັນກ້າໃນອັນນັ້ນພີ່ນ້ອງເອີຍ ໃນໝາກໄມ້ມາປູກໃສ່ຫຼັງບ້ານນີ້ແຫຼະ. ມັນມີນ້ຳແລ້ວຢາກປູກຫັ້ນນະ ແນວລະໜ້ອຍກໍຢ່າມັນ. ເຫັນຂອງແມ່ເລື່ອງ ເພິ່ນວ່າບ້ານຢູ່ເມືອງນອກພຸ້ນມີໃນໝາກກະທັນທີ່ວ່າມັນແຊບໆ ພີ່ນ້ອງ ໃຫ້ເພິ່ນເອົາມາໃຫ້. ມັນຄາຢູ່ພຸ້ນນະ ມັນຄາບໍ່ມີນ້ຳພີ່ນ້ອງເອີຍ ທີ່ເຮົາປູກຫຍັງກະສະເລ່ຍນ້ຳເດືອນໜຶ່ງກະເບິດເປັນລ້ານປາຍ ຄ່າໄຟອີກ. ຄັນວ່າຈ່າຍແຕ່ຄ່າໄຟກໍຍັງໄຄ ແຕ່ວ່າອັນນີ້ມັນມີບວກນ້ຳອີກ ກັບມາລົງຄລິບລຳບາກພີ່ນ້ອງເອີຍ ບໍ່ມີສັນຍານເດ້ຊະ ໄວຟາຍເຂົ້າບໍ່ໄດ້ ມັນໄກໝູ່. ອັນນີ້ຍັງໄຄນີ້ ອີກທິດປາຍນີ້ເພິ່ນກໍເອົາໄຟເຂົ້າແລ້ວ ໄຟກໍ 5 ລ້ານສອງສາຍ ຍັງໄຟພີ່ນ້ອງເອີຍ. ໄຟແລ້ວກໍນ້ຳນີ້ ນ້ຳກໍໝື່ນດຽວ ໄຟກໍ 5 ລ້ານ. ເຮັດໄປທີລະເດືອນໜຶ່ງໄດ້ແນວໜຶ່ງ ຍາດຫັ້ນຊື້ຫັ້ນຊື້ນີ້. ແມ່ເຖົ້າຄຳເອົາກະໄຟມາແລ້ວ ບໍ່ຮູ້ວ່າຊິໄໝ້ບໍ່ຫຼືບໍ່ໄໝ້. ມັນຊິໄໝ້ຢູ່ບໍ່ແມ່ເຖົ້າ? ຈັກຊິໄໝ້ຫຼືບໍ່ເນາະ ແມ່ເຖົ້າຄຳເນາະ. ເຮົາຢ້ານມັນບໍ່ໄໝ້ຊັ້ນບໍ່ຈັກແມ່ເຖົ້າ. ຈັກວ່າບໍ່ໄໝ້ຊ້ຳບໍ່ຈັກ. ຈູດໃກ້ສາຍໄຟຊ້ຳ. ເຮົາຕ້ອງເຝົ້າເລີຍເນາະແມ່ເຖົ້າເນາະ. ໄປທາງນີ້ເດ້ ຄືຫ້າງ ມີໄມ້ຊ້ອນຊ້ຳ. ຄັນມັນຕາຍແລ້ວ ເຮົາເອົາເຮັດປຸຍເນາະແມ່ເຖົ້າ. ແທງຕີໄດ້ຊິຈູດໃຫ້ຢູ່ດອກ. ເອົາ ຊິຈູດໃຫ້ຢູ່. ຈູດໃຫ້ຢູ່ດອກ. ເອົາມາແມ່ເຖົ້າ ກັບໄຟຫະ ກັບອັນນີ້ ເຮົາຊິໄປຈູດຕົວກາງພຸ້ນ. ເບິດເທົ່ານີ້ບໍ່ຢາງຫະ? ໂອ້ ເບິ່ງລູກຊິມາຈູດຕົວນີ້ກ່ອນ. ຈັກວ່າບ່າວພາມີເຮັດກອງໃຫຍ່ໂພດເນາະ. ເບິ່ງເດີ ມາຈູດກ່ອນ ໄໝ້ຢູ່ບໍ່ເນາະ? ຍາມໜ້າຂຽວເລື່ອຍເດ້ພີ່ນ້ອງ ຫຍ້າຂຽວເລື່ອຍ. ພໍດີແຫຼະ ເຮັດຝຸ່ນປູກເລີຍ. ຕາໜ່າງນີ້ສອງກໍ ຈັກວ່າພໍດີພີ່ນ້ອງເອີຍ. ແມ່ຕູ້ບ່າວພາມີຫັ້ນດີໃຈ ດີໃຈພີ່ນ້ອງເອີຍ ທີ່ວ່າເຮົາຜ່ອນຈັ່ງຊີ້ນະ ເພິ່ນດີໃຈ. ຜູ້ເຖົ້າເນາະ ຄັນເຫັນວ່າຫຼານຜົນສຳເລັດກໍດີໃຈແຫຼະພີ່ນ້ອງເອີຍ. ໄໝ້ຢູ່ບໍ່ແມ່ຕູ້? ໄໝ້ຢູ່. ໄຄແດ່ຝົນບໍ່ຕົກ. ຄັນຝົນຕົກນີ້ບໍ່ໄໝ້ດອກເນາະແມ່ເຖົ້າເນາະ. ໃຜກໍອອກມາຢູ່ແລ້ວພີ່ນ້ອງເອີຍ ສວນນີ້ມັນເລີ່ມເປັນໝູ່ບ້ານເລີຍ. ໄໝ້ຢູ່ແມ່ເຖົ້າເອີຍ. ເຮົາຈູດໃຫ້ມັນມອນ ແລ້ວກໍເຮົາຈັ່ງໃສ່ເນາະແມ່ເຖົ້າເນາະ. ຂອງເຈົ້ານີ້ໃໝ່. ເອົາໄດ້ກໍແມ່ເຖົ້າ. ມີໄມ້ ໄມ້ຕາຍສະໄຂ້ແຫ້ງ ແລ້ວກໍມາ ເຮົາເກັບແຍ່ແທ່ງມັນລຸກ ແລ້ວກໍມາແຍ່ໃສ່ກອງນັ້ນກອງນີ້ ໄມ້ໝົດ. ເອົາຄາດກ່ອນ. ກໍແລ້ວເອົາໄປໃສ່ຝຸ່ນຜັກເນາະແມ່ເຖົ້າເນາະ. ມັນເປັນປຸຍໄດ໋ນີ້ ຫຍ້ານີ້. ໄໝ້ຄາວດຽວ. ເບິດແລ້ວເດ້ແມ່ເຖົ້າເອີຍ ເຮົາຈູດທີລະໜ້ອຍເອົາເນາະ. ໄໝ້ເບິດແຫຼະ ຍັງກອງເບິດສອງກອງເລີຍ. ຍອມແລ້ວເດ້ພີ່ນ້ອງເອີຍ ໄຟກະ ມັນມ່ອນກ່ອນແມ່ເຖົ້າເອີຍ ບໍ່ມີໄມ້ສັງໄພຍາວເນາະ. ໄມ້ສັງໄພຍາວຊິ. ຖ້າມີໄມ້ສັງໄພຍາວເນາະ ໄມ້ສັງໄພຍາວເນາະແມ່ຕູ້. ຈັບໃຫ້ມາຕິດຊິກອງໃຫ້ກອງນີ້ ເຮັດເດີ ໂດຍພີ່ນ້ອງເອີຍເນາະ ກະຄລິບນີ້ກະຊິປະມານນີ້ເດີພີ່ນ້ອງເອີຍ ບ່າວພາມີມາດິນໃໝ່ເນາະພີ່ນ້ອງເນາະ ໂດຍບ່າວພາມີກະກາບຂອບບຸນຂອບຄຸນແມ່ໃຈດີຫຼາຍໆເດີເນາະ ທີ່ວ່າເງິນມື້ນັ້ນເນາະ ແມ່ເພິ່ນຝາກໃຫ້ບ່າວພາມີຊື້ຢູ່ຊື້ກິນ ໃສ່ນ້ຳມູກນ້ຳມັນເນາະ ແລ້ວກະຂອບບຸນຂອບຄຸນທາງພໍ່ວົງກັບແມ່ແລ່ນນຳເດີເນາະ ຢູ່ທາງວໍຊິງຕັນພຸ້ນແຫຼະພີ່ນ້ອງເອີຍ ທາງຕ່າງປະເທດເນາະ. ມື້ນີ້ບ່າວພາມີກະຊື້ດິນບລັອກອີກ 500 ກ້ອນເນາະ ມື້ນັ້ນກະ 500 ກ້ອນ ພໍດີເປັນ 1000 ກ້ອນພີ່ນ້ອງເອີຍ ກະກາບຂອບບຸນຂອບຄຸນ ຂໍໃຫ້ພໍ່ວົງກັບແມ່ແລ່ນ ແລ້ວກະແມ່ໃຈດີເນາະ ຢູ່ຕ່າງປະເທດ ຢູ່ດີມີແຮງເດີແມ່ເດີ ພົບພໍ້ແຕ່ສິ່ງດີໆ ທີ່ວ່າຊົດຊ່ອຍລູກເຂົ້າມາເນາະ ຂໍໃຫ້ບຸນຄ້ຳນຳສູ່ພໍ່ກັບແມ່ຫຼາຍໆເນາະ ເຮັດອັນໃດກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ຈະເລີນຈະເລີນໃນໜ້າທີ່ການງານເດີເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ໂດຍ ສາທຸ. ໄປພີ່ນ້ອງເອີຍ ຄລິບນີ້ບ່າວພາມີກໍຊິຂໍໂຕໄປຈູດຂີ້ເຫຍື້ອກ່ອນເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ ຝາກກົດໄລກົດແຊພີ່ນ້ອງ ສະບາຍດີ.